ສະບາຍດີນະ ສະບາຍດີເພື່ອນໆ FC ທັງຫຼາຍທີ່ຢູ່ໃນໂລກໂຊຊຽວມີເດຍ ຄືໃນຢູທູບ ເຟສບຸກ ຫຼືວ່າຕິກຕັອກນີ້ເນາະ. ມື້ນີ້ຂ້າພະເຈົ້າຈະມາອະທິບາຍກ່ຽວກັບການຖອນເງິນນະ ໃນເວັບໄຊ F3 Trading ນະ. ເວັບໄຊ F3 Trading ເນາະ ໂຕນີ້ຈະບໍ່ແມ່ນແອັບນະ ໃນເພລສະຕໍຈະບໍ່ມີເນາະ. ໂຕນີ້ຈະມີແຕ່ຢູ່ໃນເວັບໄຊ ເພາະວ່າມີກູໂກິນໂຄຣມຫ້ອຍຢູ່ເນາະ ມີແຕ່ວ່າເຮົາດຶງມາໄວ້ຢູ່ທີ່ໜ້າຈໍນະ. ເວັບໄຊນີ້ກໍຄືເວັບໄຊທີ່ເຮົາເທຣດຫຸ້ນນະ ເທຣດຫຸ້ນ ກ່ຽວກັບການຊື້ຂາຍຫຸ້ນໃນຕະຫຼາດບິດຄອຍກັບເງິນໂດລາເນາະ. ແລ້ວກໍເພື່ອນໆຈະຮູ້ແລ້ວເນາະ ຂັ້ນຕອນຕໍ່ໄປຂ້າພະເຈົ້າຈະມາຣີວິວ ຫຼືວ່າມາອະທິບາຍກ່ຽວກັບວິທີການຖອນເງິນ ຖືວ່າໄດ້ເງິນແທ້ເນາະ. ເຂົ້າໄປໃນໂປຣແກຣມນີ້ເລີຍເນາະ. ເຂົ້າໄປມັນຈະອອກຢູ່ລະບົບນີ້ເນາະ ອອກມາຢູ່ລະບົບນີ້ເນາະ. ຕອນນີ້ເງິນຂອງຂ້າພະເຈົ້າຈະ ເງິນແທ້ຈະຢູ່ໃນກະເປົາແລ້ວ ແຕ່ຢູ່ຫ້ອງເທຣດນີ້ຈະມີແຕ່ເງິນປອມນະ ເພາະວ່າບັນຊີຈິງຂ້າພະເຈົ້າໄປໄວ້ກະເປົາແລ້ວ ໂຕ 6,000 ປາຍນີ້ເປັນເງິນປອມເນາະ. ແລ້ວຂ້າພະເຈົ້າຈະໄປຖອນເງິນແທ້ເນາະ ຖອນເງິນແທ້ເຂົ້າໄປທາງໃດນະ? ເງິນແທ້ກໍຄືເຮົາຕ້ອງເຂົ້າໄປ ເຮົາເຂົ້າໄປທີ່ນະ ສາມຂີດຢູ່ນັ້ນນະ ໂຕນີ້ນະ ເຫັນບໍ່? ມັນເປັນສີແດງຄືກັນ ຈະບໍ່ເຫັນເນາະ ນະ ໂຕສາມຂີດນີ້ນະ ເຂົ້າໄປເລີຍ. ແລ້ວກໍບໍ່ຮູ້ວ່າຂອງທ່ານຈະແມ່ນພາສາອັງກິດ ຫຼືວ່າພາສາໄທ ຫຼືພາສາລາວກໍແລ້ວແຕ່ນະ ແຕ່ວ່າມັນຈະຢູ່ຫ້ອງນີ້ເນາະ ມັນຈະມີກະເປົາເງິນຢູ່ນຳນີ້ນະ. ບາງເທື່ອພາສາອັງກິດ ໂຕພາສານີ້ມັນຈະຂຽນເປັນພາສາອັງກິດເນາະ ແຕ່ວ່າກະເປົາເງິນອັນດຽວກັນນະ. ເຮົາກໍເຂົ້າໄປເລີຍກະເປົາເງິນ. ຕອນນີ້ຢູ່ນີ້ເງິນແທ້ຂອງຂ້າພະເຈົ້າມີຢູ່ 241 ນະ ກໍຄືຕົ້ນທຶນຈະເປັນ 200 ເນາະ. ມື້ນີ້ຂ້າພະເຈົ້າເທຣດໄດ້ 41 ໂດລານະ ແລ້ວກໍຂ້າພະເຈົ້າຈະເຮັດຕົວຢ່າງເປັນຖອນໝົດເລີຍນະ ຫຼືວ່າເພື່ອນໆຈະຖອນແບບ ເອົາແຕ່ຖອນກຳໄລອອກ ແລ້ວກໍມື້ໃໝ່ ມື້ຕໍ່ມາເຮົາເທຣດໄດ້ກຳໄລ ຈະຖອນກຳໄລອີກກໍໄດ້ເນາະ. ມື້ນີ້ຂ້າພະເຈົ້າຈະເຮັດວິທີຖອນໃຫ້ຊື່ໆນະ ແຕ່ຂ້າພະເຈົ້າຈະຖອນໝົດເລີຍ ຖອນໝົດເລີຍນະ ວ່າພໍດີຕ້ອງການໃຊ້ເງິນແດ່ນະ. ແລ້ວອີກບັນຊີໜຶ່ງມັນຈະມີເງິນຢູ່ປະມານ 200-300 ປາຍເນາະ ເປັນບັນຊີໜຶ່ງຕ່າງຫາກນະ ຂ້າພະເຈົ້າຈະຖອນຢູ່ບັນຊີນີ້ເນາະ. ວິທີການຖອນກໍຄືເຮົາເບິ່ງທີ່ຢູ່ນີ້ເນາະ ໂຕນີ້ແມ່ນວິທີເຕີມເງິນເນາະ ແລ້ວເຮົາຖອນເງິນ ເຮົາຈະເຂົ້າໂຕນີ້ເນາະ ເຮົາຈະຖອນເຂົ້າໂຕນີ້ ເຂົ້າໄປທີ່ຖອນເງິນເນາະ ຖອນເງິນນະ. ໂຕເຂົາເອີ້ນວ່າພາຍໃນນີ້ນະ ເປັນການຊື້ຂາຍພາຍໃນນະ ການຊື້ຂາຍພາຍໃນນະ. ເຮົາຈະຊື້ຂາຍໃນກຸ່ມ ເຮົາຈະໂອນຫຼຽນຂອງເຮົານີ້ໄປໃຫ້ໝູ່ເພື່ອນໃນກຸ່ມ ຫຼືວ່າຜູ້ທີ່ຮັບຜິດຊອບຖອນເງິນໃນກຸ່ມນະ ແລ້ວກໍເຂົາຈະຈ່າຍເງິນໃຫ້ເຮົານະ. ແຕ່ວ່າມື້ນີ້ຂ້າພະເຈົ້າຈະມາອະທິບາຍກ່ຽວກັບວິທີຖອນດ້ວຍຕົວເອງຢູ່ໃນແອັບໄບແນນເນາະ ກໍຄືເຮົາຈະຖອນຢູ່ໃນແອັບໂຕນີ້ ກໍຄືເຮົາຈະຖອນຢູ່ໃນແອັບໂຕນີ້ເນາະ ແອັບໄບແນນໂຕນີ້ນະ. ໂອເຄ ແຕ່ວ່າຂ້າພະເຈົ້າຈະໄປອະທິບາຍຢູ່ F3 Trading ກ່ອນນະ. ກໍຄືວ່າເມື່ອກີ້ເນາະ ໂຕອັນນ່ານີ້ຈະຖອນກັບກຸ່ມທີ່ເຮົາຕັ້ງເປັນກຸ່ມເມັສເຊັນເຈີ ວັອດແອັບ ຫຼືວ່າກຸ່ມອີ່ຫຍັງກໍແລ້ວແຕ່ທີມງານເຮົາຈະຕັ້ງ. ຂ້າພະເຈົ້າຈະມາຖອນໃນແອັບໄບແນນ ຈະຖອນຢູ່ໂຕນີ້ເນາະ ແຕ່ມັນຈະໄດ້ເສຍຄ່າທຳນຽມນະ ເສຍຄ່າທຳນຽມກໍຕາມ ແຕ່ວ່າມັນຖອນໄວນະ. ເຮົາຈະເຂົ້າໄປໂຕນີ້ນະ ເຂົ້າໄປໂຕຂວາມືນີ້ ເຂົ້າໄປໂຕຂວາມືນີ້ ເຂົ້າໄປໂຕນີ້ ໂອເຄ. ແລ້ວກໍຖອນຂັ້ນຕ່ຳແມ່ນຈະ 5 ໂດລາຂຶ້ນໄປຈຶ່ງສາມາດຖອນໄດ້ນະ. ເຮົາກໍໃສ່ທີ່ຢູ່ນະ ຂອງໄບແນນໃສ່ນີ້. ໂຕນີ້ຄຳອະທິບາຍເຮົາຈະໃສ່ແມ່ນຫຍັງກໍໄດ້ນະ. ໂຕນີ້ໃສ່ລະຫັດຄວາມປອດໄພການຖອນເງິນນະ. ໂອເຄ. ເຮົາຈະໄປເອົາທີ່ຢູ່ນະ ທີ່ຢູ່ກັບຢູ່ Binance ກ່ອນນະ ແອັບ Binance ຕົວນີ້ເນາະ ອໍ ຕົວນີ້ເນາະ ທີ່ແອັບ Binance ໃຫ້ເບິ່ງເມື່ອກີ້ເນາະ ເຂົ້າໄປ. ຫຼັງຈາກເຮົາເຂົ້າໄປເນາະ ເນັດຊ້າໜ້ອຍໜຶ່ງ ເຮົາກໍເຂົ້າໄປທີ່ກະເປົາຂອງ Binance ນີ້ ໂອເຄ ຢູ່ລຸ່ມນີ້ເນາະ Wallet ແລ້ວກໍເຮົາເລືອກທີ່ Spot ນີ້ເນາະ Spot ອິນເຕີເນັດຊ້ານະ ອິນເຕີເນັດຊ້າ ແລ້ວກໍຕົວນີ້ຍັງບໍ່ອັນນັ້ນທັນນັ້ນມາເທື່ອ ເລືອກໄປທີ່ Spot Spot ແລ້ວກໍ Binance ນີ້ມັນກໍມີບ່ອນຖອນ ບ່ອນເຕີມ ຫຼືວ່າບ່ອນຝາກເງິນ ກັບບ່ອນໂອນເນາະ. ອັນນີ້ເປັນບ່ອນຝາກເງິນ ອັນນີ້ເປັນບ່ອນຖອນເງິນ ນີ້ເປັນໂອນເງິນເນາະ. ແຕ່ມື້ນີ້ຂ້າພະເຈົ້າຈະໂອນຈາກເວັບໄຊ FC Trading ມາໃສ່ແອັບ Binance ກ່ອນ ແລ້ວຈຶ່ງຂາຍ. ສະແດງວ່າເຮົາໂອນມາໃສ່ແອັບ Binance ເຮົາຕ້ອງກົດເຂົ້າໄປທີ່ Deposit ຝາກເງິນນະ ກົດເຂົ້າໄປທີ່ Deposit ຝາກເງິນນີ້ ກົດເຂົ້າໄປເລີຍ. ແລ້ວກໍເຮົາຈະເລືອກສະກຸນເງິນເນາະ ໂຕນີ້ເປັນສະກຸນເງິນຕ່າງໆເນາະ ເຮົາຈະເລືອກສະກຸນເງິນ ສະກຸນເງິນຂອງເຮົາເປັນສະກຸນເງິນ USDT ນີ້ເນາະ ກໍຄື USDT ນີ້ເນາະ ແລ້ວກໍກົດເຂົ້າໄປ USDT. ບາດນັ້ນການຖອນເງິນນີ້ເຮົາເລືອກຢູ່ທີ່ເຄືອຂ່າຍ ອັນນີ້ເຂົາເອີ້ນວ່າເຄືອຂ່າຍເນາະ ເຄືອຂ່າຍທຳອິດນີ້ BNB Smart Chain ນະ ເລືອກຕົວນີ້ ແລ້ວກໍເຮົາ copy ອັນນ່າ ກະເປົານະ ລະຫັດກະເປົາເດີ ຕົວນີ້ກໍໝາຍຄວາມວ່າມັນຄ້າຍຄືເລກບັນຊີເນາະ ເຕັກບາດໜຶ່ງມາ copy ແລ້ວກໍເຮົາໄປວາງໃສ່ໂຕນີ້ນະ ວາງໃສ່ທີ່ຢູ່ນະ ວາງໃສ່ທີ່ຢູ່ຫ້ອງນີ້ນະ ວາງໃສ່ນີ້ນະ ໂອເຄ ວາງໃສ່ເລີຍ. ຕົວນີ້ເຮົາຈະກົດ max ເລີຍເດີ ຕົວນີ້ເຮົາຈະກົດ max ເລີຍ ເພາະວ່າເຮົາຈະຖອນໝົດເລີຍນະ ກົດ max ເລີຍ max. ບາດນັ້ນເຮົາກໍພິມວ່າ BL ນະ ແລ້ວກໍເອົາລະຫັດຄວາມປອດໄພມາໃສ່ ລະຫັດຄວາມປອດໄພມັນຈະເປັນແອັບຕົວນີ້ນະ ແອັບຕົວນີ້ນະ ແອັບຕົວນີ້ ກົດເຂົ້າໄປ ກົດຄັດລອກ ແລ້ວກໍເອົາໄປໃສ່ຢູ່ທີ່ນີ້ນະ ໃສ່ຢູ່ນີ້ນະ ໂອເຄ ກົດຖອນເລີຍ ຖອນເງິນ ໂອເຄ ມັນຈະໄປໝົດແລ້ວເນາະ ໂອເຄ ເງິນຕົວນີ້ຈະຫາຍໄປເນາະ ເມື່ອກີ້ມີ 241 ເນາະ ມັນຈະຫາຍໄປ ເພາະວ່າມັນເກັບເວັບ FT Trading ນີ້ມັນຈະເກັບຄ່າທຳນຽມ ເກັບຄ່າທຳນຽມ 1 ຫຼຽນ ຄືເມື່ອກີ້ເນາະ ມັນຈະແຈ້ງເຕືອນຢູ່ນີ້ເນາະ ມັນຈະແຈ້ງເຕືອນຢູ່ນີ້ ແຈ້ງເຕືອນຢູ່ເທິງນີ້ວ່າເງິນຖອນອອກແລ້ວນະ ເຂົ້າໄປເບິ່ງ ການຖອນເງິນຢ່າງສຳເລັດຜົນນະ 240.37 ນະ ເພາະວ່າອັນນ່າ ມັນເສຍຄ່າທຳນຽມ ເມື່ອກີ້ມີ 241 ແຕ່ວ່າເສຍຄ່າທຳນຽມ 1 ຫຼຽນນະ ກໍເລີຍ 240 ຄ່າທຳນຽມການຖອນ. ເຮົາກໍອອກຈາກລະບົບຕົວນີ້ແລ້ວເນາະ ອອກເລີຍ ມັນໄປເຂົ້າທີ່ Binance ແລ້ວເນາະ ເພື່ອເປັນການຢືນຢັນວ່າໄດ້ເງິນແທ້ນະ. ບາງຄົນວ່າເຮັດຫຼິ້ນໆ ເຮັດຕົວະໆ ສັງຄົມບໍ່ໄດ້ເງິນ ແຕ່ວ່າຖອນໄດ້ເງິນແທ້ນະ. ໂອເຄ ມັນຈະແຈ້ງມາທາງນີ້ ເຮົາເຂົ້າໄປທີ່ແອັບ Binance ເລີຍນະ ແອັບ Binance ໂອເຄ Binance ນີ້ເນາະ ເຂົ້າໄປເລີຍ. ເຮົາກໍກັບຄືນເນາະ ເມື່ອກີ້ເຮົາມາ copy ກະເປົາ ບັດນີ້ເຮົາກັບຄືນໄປ ມັນຈະແຈ້ງ ໂອເຄ ມັນແຈ້ງເຕືອນມາແລ້ວ ມັນແຈ້ງເຕືອນຢູ່ນີ້ລະວ່າເງິນເຂົ້າແລ້ວ. ໂອເຄ ເຂົ້າໄປເບິ່ງເດີ ເບິ່ງແຈ້ງເຕືອນນະ ເຫັນບໍ່? ມັນແຈ້ງເຕືອນວ່າເງິນເຂົ້ານະ ທ່ານ deposit success ນະ ສະແດງວ່າ ອັນນ່າ ຝາກເງິນສຳເລັດເນາະ you have deposit 2040 ເນາະ 240 USDT .37 USDT ເນາະ ໃນວັນທີນີ້ ເດືອນປີນີ້ເນາະ. ໂອເຄ ເຮົາກະ ໂອເຄ ກົດອ່ານນັ້ນນະ ກັບຄືນ ບໍ່ອ່ານກໍໄດ້ ແລ້ວເຂົາເຈົ້າຢາກກົດມັນ ຕົວແຈ້ງເຕືອນຫາຍນະ ເພື່ອມີແຈ້ງເຕືອນໃໝ່ມາຈຶ່ງຮູ້ນະ. ແລ້ວກະເງິນເຂົ້າເລີຍເນາະ ເຮົາເຂົ້າໄປທີ່ກະເປົາ Binance ເດີ ກະເປົາ Binance ດ້ານລຸ່ມນີ້ເນາະ ເຫັນບໍ່? ເງິນເຂົ້າມາຢູ່ທີ່ນີ້ນະ ເຫັນບໍ່? 240.37. ແລ້ວກະບັດນີ້ເຮົາ ກ່ອນຈະຊື້ຂາຍໄດ້ ເຮົາຕ້ອງເຂົ້າໄປທີ່ Funding ນີ້ນະ ເຂົ້າໄປທີ່ Funding ນະ ແລ້ວຈຶ່ງຊື້ຂາຍໄດ້. ແຕ່ວ່າເງິນຍັງຢູ່ໃນ Spot ນີ້ ເຮົາຕ້ອງໂອນເງິນໄປທີ່ Funding. ເວລາເຮົາຈະໂອນເງິນໄປ Funding ເຮົາເຂົ້າໄປທີ່ Transfer ນີ້ເນາະ ເປັນໂອນເງິນ ເຂົ້າໄປ Transfer. ໂອເຄ ແລ້ວກໍເຮົາໄປປ່ຽນສະກຸນເງິນຕົວນີ້ນະ. ໂອເຄ ເຮົາຕ້ອງເລືອກຢູ່ທີ່ນີ້ USDT ທີ່ມີເງິນນີ້ນະ ເລືອກເລີຍ. ບາດນັ້ນເຮົາຈະຖອນໝົດເລີຍ ເຮົາກໍກົດທີ່ Max ນີ້ນະ ເຮົາຈະຂາຍໝົດ ກົດທີ່ Max ນີ້. ຖ້າເຮົາບໍ່ຂາຍໝົດເລີຍ ເຮົາກໍຂາຍຈຳນວນໃດໜຶ່ງ ເຮົາກໍພິມໃສ່ນີ້ເອົານະ ແຕ່ວ່າຂ້າພະເຈົ້າຈະຂາຍໝົດເລີຍ ກົດທີ່ Max 240. ບາດນັ້ນກົດ Confirm ດ້ານລຸ່ມນະ ກົດ Confirm ດ້ານລຸ່ມນີ້ນະ. ໂອເຄ Confirm ໂອເຄ ເງິນຢູ່ນີ້ມັນຈະຫາຍໄປ ແຕ່ວ່າມັນຈະໄປຢູ່ທີ່ຫ້ອງ Funding ນີ້ນະ. ເຮົາເຂົ້າໄປ Funding ເຫັນບໍ່? ມານີ້ແລ້ວ ມານີ້ແລ້ວ. ເຮົາຈະຊື້ຂາຍໄດ້ແນວໃດ? ເຮົາຈະຂາຍເອົາເງິນໄດ້ແນວໃດ? ການຊື້ຂາຍໃນ Binance ນະ ກັບຢູ່ໃນ Funding ເຮົາເຂົ້າໄປທີ່ ຫຼັງຈາກເຮົາເຂົ້າໄປທີ່ Funding ນີ້ແລ້ວນະ ແລ້ວກໍເຮົາເຂົ້າໄປທີ່ P2P ນີ້ນະ. ໂອເຄ ເຂົ້າໄປທີ່ P2P ນີ້ ເຂົ້າໄປເລີຍ P2P ນະ. ໂຕນີ້ເປັນລາຄາທີ່ເຮົາຊື້ຫຼຽນມາເນາະ ຫ້ອງ Buy ເນາະ ຫ້ອງ Buy ເນາະ. ໂຕນີ້ຫ້ອງ Sell ນີ້ເຮົາຈະຂາຍນະ. ກໍລະນີທີ່ເຮົາຈະບໍ່ມີຫຼຽນ ເຮົາຊື້ຫຼຽນ ເຮົາຈະກົດໄປທີ່ຫ້ອງ Buy ນີ້ນະ Buy ນີ້ ແລ້ວກະໂຕນີ້ເປັນລາຄາຂາຍຂອງເຂົາ ແຕ່ເປັນລາຄາຊື້ຂອງເຮົານະ. ມັນເປັນຮ້ານ ເປັນຮ້ານ ໂຕນີ້ເອີ້ນວ່າຮ້ານເນາະ ຫຼາຍຮ້ານ ກະເຊື່ອໝັ້ນຢູ່ນະ ເພາະວ່າຮ້ານຂອງທ່ານບິນລີນີ້ນະ ຂອງທ່ານບິນລີນີ້ ຂ້າພະເຈົ້າຊື້ຂາຍຕະຫຼອດເນາະ ແຕ່ວ່າເຊື່ອໝັ້ນໄດ້. ຕອນນີ້ເຮົາຈະຂາຍອອກເນາະ ເຮົາຂາຍອອກ ເຮົາກໍເຂົ້າໄປທີ່ Sell ນີ້ເນາະ. ໂອເຄ Sell ໂຕນີ້ເປັນລາຄາຂາຍເນາະ ຈະເປັນສີແດງນະ ເຂົາເອີ້ນວ່າ Sell. ໄປເບິ່ງໂຕອັນນ່າ ຊື້ມັນຈະເປັນ 17,000 ປາຍ ຂາຍມັນຈະເປັນ 16,000 ປາຍເດ້. ດຽວຂ້າພະເຈົ້າຈະໄປຄູນເງິນເບິ່ງກ່ອນ ອັນນ່າ 240 ຈຸດ ແປັບດຽວເດີ ເບິ່ງ 240.37 ເນາະ 240.37 ມັນອອກເທົ່າໃດ ເຮົາກໍເລືອກຮ້ານເອົາ ເລືອກຮ້ານ ເງິນເຮົາບໍ່ຮອດກໍຄູນຄ່າວໆກ່ອນນະ 40.37 ຄູນ 16,800 ກ່ອນ ອອກ 4 ລ້ານ 4 ລ້ານປາຍ. ໂອເຄ ບັດນີ້ເຮົາມາເລືອກຮ້ານ 3 ລ້ານກີບ ເຮົາເບິ່ງໂຕໃດລາຄາສູງກວ່າເນາະ 3 ລ້ານກີບ ໂຕນີ້ເປັນອັນນ່າ ເອົາໂຕອັນນ່າ ມີແຕ່ສອງຮ້ານນີ້ສູງກວ່າເນາະ. ຂ້າພະເຈົ້າຈະຂາຍໃຫ້ຮ້ານນີ້ເນາະ ລາຄາດຽວກັນ ເພາະວ່າຮ້ານນີ້ຂ້າພະເຈົ້າເຄີຍຂາຍນຳກັນຕະຫຼອດນະ Project Go Share. ໂອເຄ ເວລາເຮົາຈະຂາຍ ເຮົາເຂົ້າໄປທີ່ Sell ນີ້ລະ ເພາະວ່າຮ້ານນີ້ລາຄາຂາຍຢູ່ທີ່ 16 1931 ນະ ແລ້ວກໍເຂົາເຈົ້າຮັບຊື້ສູງສຸດເປັນເງິນກີບນີ້ 3 ລ້ານ ແລ້ວກໍເປັນເງິນ 3 ລ້ານເຖິງ 118 ລ້ານ. ຖ້າເປັນຫຼຽນ USDT ກໍສູງສຸດກໍປະມານ 7000 ຫຼຽນ. ໂອເຄ ເຂົາເຈົ້າຈະ ເວລາເຮົາຈະຂາຍ ເຮົາກົດໄປທີ່ ເຮົາເລືອກຮ້ານໄດ້ແລ້ວ. ຫຼັງຈາກເຮົາເລືອກຮ້ານແລ້ວ ເຮົາກໍກົດທີ່ Sell ນີ້ລະ ກົດ Sell ເລີຍ. ແລ້ວກະເຮົາຂາຍໝົດ ເຮົາກໍກົດທີ່ All ນີ້ເລີຍນະ ກົດ All ເງິນເຮົາຈະມານີ້ນະ ແລ້ວກໍໄປກົດທີ່ສີແດງ Switch ສູນ ຄ່າທຳນຽມຟຣີເນາະ. ກົດ ໂອເຄ ບໍ່ ລືມ ໄປເລືອກລະຫັດບັນຊີຂອງເຮົາໃສ່ນີ້ກ່ອນ. ບັນຊີຂອງເຮົາ ຂ້າພະເຈົ້າເອົາໄວ້ນີ້ແລ້ວ ເຮົາເລືອກເຕັກໃສ່ນີ້ເລີຍ ເຕັກໃສ່ເລີຍ ມັນຈະມານີ້ນະ ແລ້ວກະກົດທີ່ Sell Switch. ໂອເຄ ຫຼັງຈາກເຮົາກົດແລ້ວເນາະ ເຮົາກະໄປເບິ່ງຂໍ້ຄວາມນະ ເບິ່ງຂໍ້ຄວາມຢູ່ນີ້ວ່າເຂົາພ້ອມໂອນເງິນໃຫ້ເຮົາກ່ອນ ພ້ອມບໍ່? ກໍພິມວ່າ ພ້ອມໂອນບໍ່? ໂອເຄ ໂອນແລ້ວແຈ້ງແດ່ ໂອເຄ ປະມານນີ້. ໂອເຄ ໂຕນີ້ເປັນອັນນ່າ ເບີໂທເຂົາເນາະ. ຖ້າວ່າເຂົາຕອບຊ້າ ເຮົາກໍຕິດຕໍ່ໄປທາງເບີໂທເລີຍນະ. ໂອເຄ ກັບຄືນນະ ກັບຄືນໃຫ້ເຂົາພ້ອມໂອນບໍ່ນະ ຈະຖືກຢູ່ 4 ລ້ານກັບ 69,700 ນະ. ຕອນນີ້ເຮົາຕ້ອງລໍເຂົາໂອນເງິນມາກ່ອນນະ ຈຶ່ງອັນນ່າໂອນຫຼຽນໃຫ້ເຂົານະ. ເວລານີ້ເຮົາແຈ້ງໃຫ້ເຂົາຮູ້ວ່າເຮົາຈະຂາຍຫຼຽນນະ ເຮົາຈະຂາຍຫຼຽນ. Progigo Exchange ລໍເນາະ ເຮົາຕ້ອງໄດ້ລໍເນາະ. ຕອນນີ້ໂຕຫ້ອງນີ້ເປັນສີມົວໆ ສະແດງວ່າເຂົາຍັງບໍ່ໂອນເງິນມາເທື່ອນະ. ຖ້າເປັນເຂົາໂອນເງິນ ເຂົາຈະກົດແລ້ວກໍຈະສີແຈ້ງຂຶ້ນມານະ. ລໍແປັບດຽວ. ໂອເຄ ເງິນເຂົ້າແລ້ວເນາະ ເຂົາໂອນມາແລ້ວເນາະ. ໂອເຄ ເຂົາໂອນເງິນມາແລ້ວ ໄປເບິ່ງເດ້ ເງິນຂຶ້ນຢູ່ເທິງແລ້ວ ເບິ່ງກ່ອນ ເລື່ອນຈໍລົງມາ 4,06970. ໂອເຄ ເງິນເຂົ້າແລ້ວ ເງິນເຂົ້າແລ້ວ ເຮົາກໍໄປປ່ອຍເງິນໃຫ້ເຂົາ ກໍກົດທີ່ Pay Receipt ນະ ເຂົາກໍແຈ້ງມານີ້ ຂໍ້ຄວາມມານີ້ແລ້ວ. ໂອເຄ ເບິ່ງກ່ອນນະ ນີ້ເຂົາວ່າ ໂອເຄ ເຫັນບໍ່ ເຫັນບໍ່ ໂອນເງິນມາແລ້ວນະ ແຄປຈໍໄວ້ເປັນຫຼັກຖານເນາະ. ໂອເຄ ແລ້ວກໍເຮົາກົດທີ່ ຫຼັງຈາກເຂົາໂອນເງິນມາແລ້ວ ເຮົາກໍກົດທີ່ Payment ນີ້ເດີ ເພື່ອປ່ອຍຫຼຽນໃຫ້ເຂົາ ກົດໄປເລີຍ. ແລ້ວກໍເຮົາຕ້ອງເລືອກໂຕນີ້ນະ ເຮົາເລືອກໂຕນີ້ ສະແດງວ່າເຮົາໄດ້ຮັບເງິນແລ້ວນະ ເລືອກແລ້ວກໍກົດ Confirm ແລ້ວກໍເຮົາເຊັນໂຄດເນຍ ເຊັນໂຄດເພື່ອລະຫັດຢືນຢັນການໂອນເງິນຫຼຽນໃຫ້ເຂົານະ. ລອງຖ້າ ໂອເຄ 965550 ພິມໃສ່ນີ້ເລີຍ 965550 ກົດ Submit ເລີຍ ຕ້ອງໄວໜ້ອຍໜຶ່ງນະ. ໂອເຄ ມັນຈະສຳເລັດເນາະ. ໂອເຄ ແຄປຈໍໄວ້ເປັນຫຼັກຖານ ກົດທີ່ Done ຖືວ່າສຳເລັດເນາະ ຖືວ່າປ່ອຍຫຼຽນໃຫ້ເຂົາແລ້ວ. ເຮົາກະຂຽນຂໍ້ຄວາມໃຫ້ເຂົາວ່າ ຂອບໃຈນະ ເພື່ອເປັນມິດໄມຕີນະ ແປວ່າມິດຕະພາບກັນເນາະ. ກໍອອກຈາກລະບົບເລີຍນະ ຖືວ່າສຳເລັດເນາະ ສຳເລັດຜົນການຂາຍຫຼຽນຢູ່ທີ່ Binance ເນາະ. ເຮົາໄດ້ເງິນມາເປັນໂຕ ເຮົາໄດ້ເງິນມາຢູ່ທີ່ໂຕນີ້ເນາະ 4,069,700. ຖ້າເຮົາບໍ່ເຊື່ອເນາະ ເຮົາກໍໄປເບິ່ງນຳ BC1 ເລີຍ. ເບິ່ງໄດ້. ເຫັນບໍ່? ແຈ້ງເງິນເຂົ້າ 4 ລ້ານ ໂອເຄ ໂອເຄ 4,069,000 ໂອເຄ ງາມຫຼາຍ. ໂອເຄ ອອກລະບົບເນາະ. ຖືວ່າໝົດເທົ່ານີ້ເນາະ ວິທີການຊື້ຂາຍຫຼຽນ ຫຼືວ່າເຮົາຂາຍຫຼຽນທີ່ເຮົາເທຣດໄດ້ຈາກ FT Trading ເນາະ ຖືວ່າສຳເລັດຜົນເນາະ. ຂໍຂອບໃຈສຳລັບການຕິດຕາມຮັບຊົມ. ຫຼັງຈາກທ່ານເບິ່ງຄລິບນີ້ຈົບແລ້ວ ຝາກກົດໄລ ກົດແຊ ແລະ ກົດຕິດຕາມຂ້າພະເຈົ້າແດ່. ຂ້າພະເຈົ້າຈະເອົາຄລິບດີໆທີ່ມີເປັນປະໂຫຍດ ແລະ ຫາລາຍໄດ້ຈາກໂລກອອນລາຍມາໃຫ້ບັນດາທ່ານໄດ້ຮຽນຮູ້ ແລະ ກໍໄດ້ສຶກສາໄປນຳກັນ. ອັນໃດບໍ່ເຂົ້າໃຈ ຫຼືວ່າສົນໃຈສະໝັກເປັນນັກເທຣດ FT Trading ນີ້ເນາະ ກໍສາມາດຕິດຕໍ່ມາໄດ້ທີ່ເບີໂທ 9169551 6 ໂອເຄ ສາມາດຕິດຕໍ່ມາໄດ້ເບີໂທນີ້ເນາະ. ຂໍຂອບໃຈສຳລັບການຕິດຕາມຮັບຊົມ. ພົບກັນໃໝ່ໂອກາດໜ້າ. ຂອບໃຈ.